ເອົາ ພີ່ນ້ອງເອີຍ ມາເປີດພາບຢູ່ບ້ານບ່າວຕູນຄືເກົ່າພີ່ນ້ອງ. ເມື່ອວານນີ້ຕອນແລງບ່າວຕູນບໍ່ໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າທາງທີມງານຊ່າງແດງເພິ່ນໄດ້ເຮັດຮອດໃສ ແລ້ວກະເຮັດຫຍັງແດ່ພີ່ນ້ອງເນາະ. ເພາະວ່າໄດ້ໄປພຸ້ນ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ໄປ ກະຄືເກົ່າພີ່ນ້ອງ ຖ້າບ່າວຕູນໄດ້ມາອັບເດດຢູ່ນີ້ກະຄົນດຽວພີ່ນ້ອງ ນ້ອງບອງເພິ່ນບໍ່ໄດ້ມາ. ແລ້ວກະຊິໄດ້ແຈ້ງພໍ່ແມ່ພີ່ນ້ອງເລີຍ. ນ້ອງບອງເພິ່ນໂທມາບອກວ່າບໍ່ສະບາຍ ເພິ່ນວ່າມື້ນີ້ໄປນຳບໍ່ໄດ້ເດີ ນ້ອງບອງເພິ່ນວ່າບໍ່ສະບາຍ. ດຽວຈັກໜ້ອຍບ່າວຕູນຊິລົງໄປເບິ່ງວ່າເປັນອີ່ຫຍັງ. ບ່າວຕູນຍັງບໍ່ຮູ້ວ່ານ້ອງເພິ່ນເປັນອີ່ຫຍັງ ແຕ່ນ້ອງເພິ່ນວ່າບໍ່ສະບາຍ. ກະບ່າວຕູນກະຖາມວ່າເປັນຫຍັງ ລະນ້ອງເພິ່ນວ່າ ເອີນາ ບໍ່ສະບາຍ ເພິ່ນວ່າ ໄປນຳບໍ່ໄດ້ເດີ ເພິ່ນວ່າ. ກະໂອເຄ ກະບ່າວຕູນຊິອັບເດດຢູ່ນີ້ກ່ອນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແລ້ວກະຫຼັງຈາກນີ້ກະຊິໄປຫານ້ອງເພິ່ນ ແລ້ວກະໄປຮູ້ນຳກັນເລີຍວ່ານ້ອງເພິ່ນອີ່ຫຍັງພີ່ນ້ອງເນາະ. ໄປ ເຮັດຫຍັງນີ້ອ້າຍແດງ ອ້າຍແໜງ? ຕໍ່ທໍ່. ອໍ ສະບາຍດີເດີອ້າຍແໜງເດີ. ເຈົ້າ ສະບາຍດີ. ຕໍ່ທໍ່ທີ່ຈະສົມປູນບໍ່? ແມ່ນ. ເອົານ້ຳເນາະ. ນ້ຳແຕ່ພຸ້ນເລີຍ. ຄັນນ້ຳເບິດແລ້ວບອກເດີ. ຊິບອກເດັກນ້ອຍຫຼານກຸ້ງ. ສະບາຍ ຊື້ແອງເງິນ ແບບນີ້ເປີດໄດ້ເລີຍອ້າຍ ຊຶດ ໄດ້ ສຸດໄປພຸ້ນເລີຍ. ພໍຈະບອກ ພໍຢູ່ດອກ ກໍໜ້າຈະພໍຢູ່ ໜ້າຈະຮອດຢູ່. ສະບາຍດີເດີ ອ້າຍແດງເດີ. ໂດຍ ລືມທັກທາຍ ໂດຍ ສະບາຍດີ ເຈົ້າ ລືມທັກທາຍ ໄປ ແບບວ່າເຫັນອ້າຍເຮັດວຽກກໍເລີຍບໍ່ໄດ້ທັກທາຍ ແມ່ນ ຢ້ານຊິລົບກວນ. ໄປ ພີ່ນ້ອງ ໄປເບິ່ງໜ້າວຽກເລີຍວ່າ ທາງອ້າຍແດງ ອ້າຍຕຸ້ຍ ເຮັດຮອດໃສແລ້ວມື້ນີ້ ມື້ວານນີ້. ສະບາຍດີເດີອ້າຍຕຸ້ຍເດີ. ເອີ ເຈີ ເອົາມັນ ໂຈ້ ນ້ອງຄິດວ່າບໍ່ມີເດ້ ມີເສີຍກ່ອນຄ່ຳນະ. ຄ່ຳຄູນຂະໜາດໃດນີ້ ໂດຍ ຄ່ຳຄູນເລີຍນີ້. ມີຫີນພີ່ນ້ອງເອີຍ. ເອົາ ນີ້ ທາງທີມງານຊ່າງເພິ່ນຂຸດຄວາມເລິກແດ່ ຮອດດິນເກົ່າພີ່ນ້ອງເອີຍ ຮອດດິນເກົ່າແລ້ວກະຂຸດໄປອີກ ລົງໄປອີກ. ບໍ່ແມ່ນແຕ່ຮອດດິນເກົ່າແລ້ວປະເລີຍ ບໍ່ແມ່ນ ເພິ່ນຂຸດແລ້ວກະຮອດດິນເກົ່າແລ້ວຂຸດລົງໄປອີກ. ໂອເຄ ແຕ່ວ່າສ່ຳນີ້ກໍໂອເຄແລ້ວ ເພາະວ່າຂຸດຮອດດິນເກົ່າມັນກໍສ່ຳນັ້ນຫັ້ນແຫຼະພີ່ນ້ອງເນາະ. ຄັນວ່າດິນໃໝ່ ຄັນເຮົາບໍ່ໄດ້ຂຸດເລິກ ມັນກໍຢ້ານມັນຊິຂຸ. ຕອນນີ້ເພິ່ນຂຸດຮອດດິນເກົ່າແລ້ວກໍຂຸດລົງໄປອີກ. ໃຫ້ພໍ່ແມ່ພີ່ນ້ອງສັງເກດງ່າຍໆເບິ່ງ ຖ້າອັນນັ້ນສັງເກດງ່າຍໆ ອັນນີ້ຄືຮາກໄມ້ເນາະ ຮາກໄມ້. ຫຼັງຈາກຮອດຮາກໄມ້ປຸບ ເພິ່ນກໍຂຸດລົງເລີຍໄປພຸ້ນ. ນີ້ ນີ້ ຄັນໄດ້ ຄັນແລ້ວ ແລ້ວຕັ້ງເສົາ ແລ້ວກະອັນນັ້ນນີ້ ຊິໄດ້ຖົມອີກດິນບັດນີ້ພີ່ນ້ອງ ຖົມດິນ ປະມານຈັກມື້? ປະມານຈັກມື້ ໄດ້ຍໍເສົາ? ສະບາຍດີເດີ. ມື້ອື່ນ ມື້ອື່ນ ມື້ອື່ນຍໍເລີຍບໍ່? ປາໂທ້ ບໍ່ໄດ້ປຶກສາຊ້ຳ ຍໍເສົານີ້ມີຫຍັງແດ່? ບໍ່ມີຫຍັງດອກ ຄັນວ່າເລື່ອງຊ່າງ ຂ້ອຍເຄື່ອງມືຂ້ອຍຄົບແລ້ວ ຮີດຄອງ ບໍ່ ນັ້ນແຫຼະ ແບບ ວ່າແຕ່ນ້ອງເນາະ ສາສະໜາພຸດນະ ແນວໃດແດ່? ເພາະວ່າຊິວ່າງ່າຍໆ ໃນເຮືອນອັນນີ້ເປັນເຮືອນເຮົາ ເຮົາຈະບໍ່ຮ້ອງວ່າເຮືອນເປັນເຮືອນເຮົານະ ຊິຮ້ອງເປັນເຮືອນລາວ ເຮືອນຫວຽດ ພາສາເຮົາເອີ້ນວ່າແນວນັ້ນນະ. ເພາະວ່າເຮົາບໍ່ຢາກເອົາຮີດມາກ່ຽວຂ້ອງ. ແລ້ວກະຄັນທາງພຸດເພິ່ນຈະເອົາຫຍັງແດ່ມາໃສ່? ຂ້ອຍກໍບໍ່ຮູ້ເດີ ຕ້ອງໄປປຶກສາສາລະວັດເຂົາເດີ. ຊິຖາມບ່າວອານົງ ພີ່ນ້ອງເອີຍ ຕອນນີ້ຊິຖາມບ່າວອານົງເພິ່ນ. ໂອ້ ຂີງເນາະ ເອົາໄປກິນໄດ້. ເຮີ້ຍ ພີ່ນ້ອງເອີຍ ທາງຊ່າງຕຸ້ຍເພິ່ນວ່າມື້ອື່ນແມ່ນຍໍໄດ້ເລີຍ ມື້ອື່ນ ແຕ່ວ່າບໍ່ຮູ້ວ່າວັນ ສຸກແລ້ວມື້ອື່ນ ວັນງາມບໍ່ມື້ອື່ນນີ້? ຢ້ານວັນຂີ້ຮ້າຍ. ອ້າຍ ຄູ່ມື້ເທົ່າໃດກໍງາມໝົດ. ປະມານນີ້ພີ່ນ້ອງເນາະ. ກະທາງຊ່າງແດງເພິ່ນຈະຕໍ່ນ້ຳ. ເຈົ້າ ຈະຕໍ່ນ້ຳ ປຸ້ຍຂຶ້ນແນ່ເນາະ ເພີ່ມໃສ່ກະປຸ້ຍແລ້ວກະເອົາອອກ ມີບໍ່? ກະປຸ້ຍຍັງຍາດກັນຢູ່ ແມ່ນແຕ່ໜ່ວຍດຽວ ອ້າຍເອົາໄປໃຊ້ ເພິ່ນເຈາະນ້ຳຢູ່ຫັ້ນ ແຕ່ວ່າກະປຸ້ຍກໍບໍ່ແມ່ນກະປຸ້ຍເຮົາ ກະປຸ້ຍເຂົາຄືກັນ. ທໍ່ກະແຕກເລີຍແລ້ວແຫຼະ. ບໍ່ຢູ່ດອກກັບລົດໃຫຍ່ເອີຍ. ໄດ້ເດ້ເນາະ ຊິໄດ້ກະປຸ້ຍເດ້ ເສັ້ນໃຫຍ່ຫັ້ນແຫຼະ. ເບິ່ງ ຊິຊອກກ່ອນ ຊິຫາເບິ່ງກ່ອນ ກະປຸ້ຍນີ້ມີຢູ່ບໍ່? ໂດຍ ນ້ອງບອງ ກະປຸ້ຍນ້ອງບອງບໍ່? ແມ່ນ ໄປຢືມຂອງລາວ ເພິ່ນໃຊ້ຢູ່ຫ້ອງນ້ຳ. ນີ້ບໍ່ຄົນຊິມາສົ່ງ. ເອົາ ພີ່ນ້ອງເອີຍ ບ່າວຕູນກໍມາຊອກຫາກະປຸ້ຍໃຫ້ທາງຊ່າງເພິ່ນ ເພິ່ນໄດ້ໂຕ່ງນ້ຳໄວ້ ເພາະວ່າຄັນຊິເອົາທໍ່ຕັດທາງເລີຍມັນກໍບໍ່ໄດ້ພີ່ນ້ອງ ເພາະລົດກາຍໄປກາຍມາ. ມື້ນີ້ກໍມາເອົາກະປຸ້ຍນ້າສາວ ນີ້ກະປຸ້ຍນ້າສາວ ວ່າໄດ້ໂຕ່ງນ້ຳ. ໄປພີ່ນ້ອງເອີຍ ຄົນດຽວຍາກ ລາກເລີຍຊະ. ມານີ້ ລາກມາແຕ່ພຸ້ນ ໄອ້ແດງອອກມາຮັບ. ເອົ້າ ເລືອກກະປຸ້ຍນີ້ເດ້ ໂອ້ຍ ນີ້ຊື້ເອົາເລີຍ ຕົວນີ້ຊື້ເອົາເລີຍ. ແມ່ນ ໂອເຄ ເອົາສອງໜ່ວຍບາດນີ້. ງ່າຍ ໜ່ວຍເທົ່າໃດເພິ່ນຂາຍເດ້? 450,000 400,000 ເອີ ເທົ່າກັນກັບ ເທົ່າກັນ ເທົ່າກັນ ສ່ຳນັ້ນຫັ້ນແຫຼະ. ໂອເຄ ໄປຈັດການດຳເນີນບາດນີ້. ມີແຕ່ລົດໃຫຍ່ຫັ້ນເຮົາເອົາອອກ. ລົດໃຫຍ່ມາກໍເອົາອອກເນາະ ຂໍນຳເພິ່ນ. ເດ້ໆໆ ມາແລ້ວ ມາແລ້ວ ພຸ້ນ ພີ່ນ້ອຍ. ເຈົ້າຢູ່ຫັ້ນແຫຼະ ຈະປິດເລີຍນ້ຳ ຈະປິດອີກ ຈັກໜ້ອຍເປີດ ຈັກໜ້ອຍປິດ. ຊິຂາດຢູ່ບໍ່ຊັ້ນ ຢ້ານມັນໝຸ່ນເນາະ. ລອງເບິ່ງ ລອງໃຫ້ມັນຢຽບເບິ່ງຈັກບາດໜຶ່ງ. ຢຽບເບິ່ງ ເອີ ລອງເບິ່ງ. ເອີ ຮອບແລກບໍ່ເປັນຫຍັງ ມາເຖິງຮອບສອງຮອບສາມຈັກໜ້ອຍຕິ ຊິຂາດປຸດ. ອ້າຍ ຝຸ່ນພີ່ນ້ອງເອີຍ. ເອີ ລົດຈັກຫັ້ນຄ່ອຍໆກໍໄດ້ ຈັກຄ່ອຍໆ ເອີ ລົດໃຫຍ່. ເອົາ ຄ່ອຍໆໄປທາງແຄມ ເອົາ ໄປທາງແຄມກໍໄດ້. ເອີ ເຫັນວ່າລົດໃໝ່ເນາະ ຢຽບເລີຍ. ເດ້ ທາງນັ້ນຍັງຂຸດຢູ່ຫັ້ນ. ກໍຂຸດຕົວທາງເລີຍບໍ່? ເອີ ຖົມ ເອົາດິນຖົມ. ເອີ ມີໄມ້ແລ້ວກໍເອົາດິນຖົມ. ລົດໃຫຍ່ຈັກໜ້ອຍມັນຊິຫັກ ປວດຢຽບນະ. ເອົາໆ ໜຶ່ງ ລົດໃຫຍ່ມາເຮົາກໍ ເຕັມແລ້ວເຮົາກໍອອກແລ້ວນະ. ເອີ ລົດໃຫຍ່ມາກໍເອົາອອກ. ມີ FC ຄອມເມັນວ່າ ບໍ່ໃຫ້ເອົາສາຍໄຟເກາະໃສ່ໄມ້ເດີ ເພິ່ນວ່າ ລະວັງມັນຊັອດ. ແກ້ໄຂ ຊິແກ້ໄຂແນວໃດໃຫ້ແດງບັດນີ້? ນີ້ບໍ່? ໂດຍ ເປັນຫຍັງດອກ ເພາະວ່າຢ້ານຄືກັນເດ້ ເພາະວ່າມັນໄໝ້ເດ້ ລະວັງເດີ. ໂອ້ ບໍ່ໄດ້ຢູ່ຫັ້ນເນາະ ໄປສົ່ງສັນຍານເຂົາເນາະ ເຂົາແລ່ນໄວ ເພາະວ່າເຮົາກໍມັນສຸກເສີນນັ້ນເດ້ ສາຍເຮົາກໍມັນໃຫຍ່ຢູ່ ຄັນສາຍນ້ອຍຫັ້ນແມ່ນມັນຊິຂາດງ່າຍ ອັນນີ້ມັນກໍຕຶງ ບໍ່ໄດ້ບັງຄັບ. ວ່າລົດນ້ອຍລົດໃຫຍ່ຂີ້ດື້ ມັນບໍ່ໃຫ້ຢຽບ. ເອົາ ລົດມາແລ້ວ ລົດມາແລ້ວ ເຮັດຈັ່ງໃດບັດນີ້? ມາແລ້ວກໍຈະເປັນປະມັນເລີຍແຫຼະ. ບໍ່ຫັກດອກໄມ້ ບາງຢ່າງໃນໄມ້ມາກິນ. ດຽວຊິເບິ່ງວ່າໄມ້ຫັກຫຼືບໍ່ ລົດໃຫຍ່ຢຽບ. ມັນກໍຄ່ອຍໆຫ້ວຍຄືກັນແຫຼະ ຮູ້ຈັກ. ບໍ່ເຫຼືອ ບໍ່ເຫຼືອ. ຈັກໜ້ອຍກໍເຕັມດອກກະພຸ້ຍເຮົາ. ເອົາ ຊິຖາມໄອ້ແດງ ມື້ນີ້ຊິເຮັດຫຍັງແດ່ແດງ? ເທຕີນ ເທຕີນເນາະ. ແມ່ນ ເທຕີນຊ້າງລົງກ່ອນ. ຄິດວ່າແລ້ວບໍ່ເທມື້ນີ້? ແລ້ວ ແລ້ວເນາະ. ແມ່ນ ແລ້ວກໍຄາດວ່າມື້ໃດຍໍໄດ້? ຄາດວ່າ ແລະ ມື້ນີ້ວັນພະຫັດ ວັນພະຫັດມື້ນີ້ເນາະ. ໂດຍ ພຸດ ພະຫັດ ສຸກ ມື້ອື່ນ ມື້ວັນຈັນ ວັນຈັນ. ມື້ໃດເຈົ້າຄິດວ່າມັນດີ? ປະມານນັ້ນແຫຼະ. ຊິປຶກສາທຳພວກອ້າຍນີ້ແຫຼະນີ້ ມື້ໃດມັນດີ? ຕາມເຄີຍກັບວັນຈັນ ຫຼືວັນສຸກ ທາງບ້ານເຮົາ. ເອົາຫັ້ນນະ ເອົາມື້ເອົາວັນ ຕາມເຄີຍ ແຕ່ວ່າວັນຈັນກັບວັນສຸກເນາະ. ແມ່ນ ໂຕນີ້ກໍອີງຕາມນ້ອງ ນ້ອງຢາກໄດ້ວັນຫຍັງກໍເລືອກເອົາ. ລໍຖ້າເອົາວັນຈັນ. ໂອເຄ ພໍດີເລີຍວັນຈັນ ວັນຈັນ ເພາະວ່າ ວັນຈັນຢ່າງໜ້ອຍມັນກໍແຫ້ງເລີຍ ແຫ້ງເຕັມທີ່. ແມ່ນ ເອີ ນີ້ ຈຸ້ມສາມລໍ້ ເປັນຫ່ວງເດ້. ຄ່ອຍ ຢ້ານແຕ່ໄວລຸ້ນນະ ເຂົາຂີ່ມາໄວ ໂອ້ ມາຮອດນີ້ຢຽບເບຣກ ໂອ້ຍ ເຕີ ໄວລຸ້ນເດ້. ຄັນວ່າຂີ່ຊ່ຳນີ້ບໍ່ເປັນຫຍັງ. ຄັນອ້າຍຂອງນ້ອງນະ ເພິ່ນເຈາະນ້ຳແລ້ວຢູ່ເທິງນີ້ ໃຄແນ່ ເອົານ້ຳແຕ່ເທິງ. ມັນງ່າຍເນາະ. ແມ່ນ ມັນຈຶ່ງບໍ່ຂ້າມຖະໜົນຂ້າມທາງ. ພໍດີງາມເລີຍເນາະ. ໂດຍ ໜຶ່ງຄ່ຳ. ໂດຍ ນັ້ນແຫຼະ ມັນຖືກ 13 ຄ່ຳ. ເດືອນ 13 ເນາະ. ວັນຈັນນີ້ຈັກຄ່ຳ? ອອກໃໝ່ໜຶ່ງຄ່ຳ. ໂອເຄ ພໍດີມື້ວັນຈັນເລີຍ ຍໍພີ່ນ້ອງ. ຂ້ອຍກໍເບິ່ງໃນໂທລະສັບນີ້ແຫຼະ ໂທລະສັບ. ໄດ້ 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 ໄດ້. ກະອ້າຍແນງໄປເລາະວາງເຫຼັກທີ່ສານໄວ້ແລ້ວ ກໍຄືເຫຼັກຕີນເສົາ ເພື່ອເທຕີນມັນ ແມ່ນບໍ່ອ້າຍແນງ? ເຈົ້າ ແມ່ນລະ ເຫຼັກຕົວຊິເທເນາະ. ວາງຕີນເສົາ ຕົວຊິວາງຕີນເສົາ ຕົວເທ ຕີນແມ່ນມາກ່ອນ ທາງພຸ້ນນີ້ ໂອ້ ເພິ່ນມາໂຄສະນາຫຍັງເນາະ ພີ່ນ້ອງເອີຍ. ຕູ້ລຳໂພງ ມາໂຄສະນາຢູ່ນີ້. ອ້າວ ພີ່ນ້ອງເອີຍເນາະ ນີ້ ໂອ້ ສົມມຸດວ່າລູກຄ້າໄດ້ສົນໃຈ ຈ່າຍເງິນສົດມູນຄ່າ 2 ລ້ານກີບນີ້ ໄດ້ສອງເຄື່ອງແມ່ນບໍ່? ເອີຍ ຢາກເວົ້າກັບເຈົ້າແລ້ວ ບໍ່ໄດ້ເວົ້ານຳເຈົ້າ. ໂດຍ ລູກຄ້າໄດ້ສົນໃຈ ຈ່າຍເງິນສົດຕອນເຂົ້າມາໂຄສະນາ ມູນຄ່າ 2 ລ້ານກີບ ບໍ່ຕິດໜີ້ນີ້ ໄດ້ສອງເຄື່ອງອ້າຍ. ກະປະມານນີ້ພີ່ນ້ອງເອີຍ ສຳລັບມື້ນີ້ ສຳລັບຕອນເຊົ້າມື້ນີ້ ໂອ້ຍ ກະທາງຊ່າງເຮົາເພິ່ນກະເລັ່ງລັດຂຸດ ແລ້ວກະຊິເທຕີນເສົາ ຕີນນີ້ແຫຼະ ໃຫ້ມັນແລ້ວ ເພາະວ່າທາງຊ່າງຕຸ້ຍຊ່າງແດງເພິ່ນວ່າໃຫ້ມັນແລ້ວມື້ນີ້ເລີຍ ສຳລັບເທພື້ນວ່າຊັ້ນຊະ ພື້ນຕີນມັນ. ເພາະວ່າວັນຈັນ ພີ່ນ້ອງເອີຍ ຈະໄດ້ແຈ້ງເລີຍຢູ່ບ່ອນນີ້ເລີຍເດີ ພີ່ນ້ອງເດີ ວັນຈັນນີ້ມັນຈະໄດ້ຍໍແລ້ວເດີເຮືອນ. ກະຢ່າລືມແນະນຳເຂົ້າມາແດ່ເດີ ພີ່ນ້ອງເອີຍ ຜູ້ໃດທີ່ພໍຮູ້ແດ່. ບ່າວຕູນກໍຍັງຊິຖາມຜູ້ໃຫຍ່ ຜູ້ເຖົ້າຜູ້ແກ່ຢູ່ວ່າຊິເຮັດແນວໃດ ແຕ່ວ່າກະຊິຍໍໃນຮູບແບບ ແບບເປັນຮ້ານຄ້າຮ້ານຫຍັງນີ້ແຫຼະ. ເຮົາບໍ່ຕ້ອງຖື ກໍເອີ້ນວ່າ ເພາະວ່າຢ່າງທີ່ພໍ່ແມ່ພີ່ນ້ອງໄດ້ຮູ້ແຫຼະ ຢູ່ບ້ານບ່າວຕູນນີ້ເພິ່ນຖືຫຼາຍ ເພາະສະນັ້ນບ່າວຕູນບໍ່ຢາກເວົ້ານີ້ເປັນເຮືອນ ຊິເວົ້າເປັນຮ້ານ ພີ່ນ້ອງເອີຍ. ນີ້ ທາງນີ້ກະທາງຊ່າງຕຸ້ຍຮັບຜິດຊອບທາງດ້ານນີ້. ໂອ້ ຍົກໂປເລີຍຫວາ? ບໍ່ຮູ້ວ່ານັ້ນນ້ອງຊາຍເພິ່ນໄດ້ເຮັດແລ້ວບໍ່ກ້ອຍ ໄດ້ຊື້ຊີ້ນມາ ແມ່ນແຕ່ຖ້າກິນເຂົ້ານຳກັນເດີມື້ນີ້ ຍິນບໍ່ຕຸ້ຍ? ໄດ້ ໄດ້ ແຕ່ກະຊິໄປເບິ່ງຄວາມຈິງ ຕົວຈິງອີກຢູ່ເຮືອນ ບໍ່ແມ່ນ ຫຼືວ່າເພິ່ນຊື້ໄວ້ບໍ່ ເພິ່ນບໍ່ໄດ້ຊື້ ບໍ່ໄດ້ເຮັດໄດ້ຫຍັງ. ເຮັດມັນກໍໄປເຮັດ ໄດ້ງານມັນກໍໄປເຮັດ ກິນເຂົ້າສາມັກຄີແລ້ວກໍກັບ. ໂດຍ ເຮັດໃຫ້ອ້າຍແນງກໍໄປເຮັດ. ບອກອ້າຍແນງໄປເຮັດ ຈັ່ງໃດເດີອ້າຍແນງເດີ. ກ່ຽວຊານເນາະ. ດຽວຊິໄປເບິ່ງຢູ່ພຸ້ນກ່ອນ ວ່າເປັນຈັ່ງໃດ. ບໍ່ໄດ້ ໂດຍ ແຕ່ວ່ານີ້ ວານນີ້ບ່າວຕູນກໍເອົາຜ້າບັດມາໃຫ້ທາງຊ່າງເພິ່ນ ເພາະວ່າພໍໄດ້ຫຼົບແດດ ພີ່ນ້ອງເອີຍ. ເວລາເຮັດເມື່ອຍໆ ກໍເຮັດກະຕ໊ອບແບບນີ້ ພໍໄດ້ຫຼົບແດດ ຍາມແດດແຮງ ພໍໄດ້ຫຼົບໄປຢູ່ຫັ້ນ ທາງຊ່າງເພິ່ນ. ເພາະວ່າເສົານີ້ມັນ 15 ເສົາ ພີ່ນ້ອງ ພໍດີງາມແລ້ວ 15 ເສົາ ພີ່ນ້ອງເອີຍເນາະ. ຖ້າໄດ້ເຫັນບຸນວັດ ຖ້າມີບຸນວາສະໜາໄດ້ເຫັນເຮືອນນີ້ສຳເລັດ ຈົນແບບສຳເລັດຕາມທີ່ແບບເຮົາເຫັນໃນຮູບພາບໃນແບບ ໂອ້ຍ ບ່າວຕູນກະຈັກຊິເວົ້າຈັກຊິວ່າຈັ່ງໃດລະກະ ພີ່ນ້ອງເອີຍ. ຈະ 10 ຈະ 20 ປີ ກະໃຫ້ມັນແລ້ວ ພີ່ນ້ອງເອີຍ. ກະເທີນໄດ້ລົງມືເຮັດ ກະຢາກໃຫ້ເຮັດມັນແລ້ວເລີຍ ຈະ 10 ຈະ 20 ປີກໍຕາມ. ກົດຕື່ມ ກົດລົງເນາະ. ນີ້ ໂອ້ ຕ້ອງໄດ້ຂຸດຕື່ມອີກເນາະ. ມັນໄດ້ 10 ເຊັນ. ມັນເພື່ອຄວາມແໜ້ນ. ໂດຍ ແຕ່ວ່ານັ້ນກະຮອດດິນເກົ່າແລ້ວຫັ້ນເນາະ. ແມ່ນ. ຮອດດິນເກົ່າແລ້ວ ຈົນກາຍດິນເກົ່າແລ້ວຫັ້ນ. ກາຍແລ້ວ. ເອົາແຕ່ອ້າຍແດງວ່າແນວໃດມັນແໜ້ນ ກໍບໍ່ແມ່ນຜູ້ອື່ນຜູ້ໄກ. ອັນນີ້ ຄັນວ່າຄືອັນນະ ທາງບ້ານເຮົາ ລົດມັນຫຼາຍ ລົດໃຫຍ່ຫຼາຍ ມັນມາ ມັນສະເທືອນ ບາງທີຄານມັນຊິແຕກ ຄັນວ່າ. ອໍ ແມ່ນ ທາງນີ້ລົດຫຼາຍເດ້ ທາງນີ້ເດ້ ທາງນີ້ລົດຫຼາຍເດີ ທາງນີ້. ເປັນຈັ່ງຊີ້ແຫຼະ ລົດໃຫຍ່ມັນມາ. ແມ່ນ. ຕຶ້ມໆໆໆ ທີ່ມັນແລ່ນໄວ ມັນມີຊຸມອີ່ຫຍັງ ບໍ່ຢູ່ເຮືອນອ້າຍນີ້ ໂອ້ຍ ເຮັດອັນນັ້ນ ເອົາຜັກແຕກ. ອັນນີ້ກະພະແນກຂຸດ ເທີ ເມືອບ້ານບໍ່ມື້ຄືນນີ້? ໃສວ່າຊິຢູ່ນີ້ ໄປຫາລົມຜູ້ສາວບໍ່? ບໍ່ໄດ້ຢູ່ນີ້ເນາະ. ຄິດຮອດຜູ້ສາວຢູ່ບ້ານ. ອັນນີ້ກໍຄືນ້ອງຊາຍຂອງອ້າຍແດງ ພີ່ນ້ອງເອີຍ ລູກປ້າລູກລຸງ. ອ້າຍແດງເພິ່ນໄດ້ເອົາມາ ເພື່ອມາຊ່ອຍວຽກຊ່ອຍງານ ມາຂຸດມາເບິ່ງນີ້ແຫຼະ ຕົວໃດສ້າງເພິ່ນບໍ່ທັນ. ຄວາມຫວັງຂອງໝູ່ບ້ານແມ່ນຢູ່ນີ້. ເຮືອນຊິອອກມາແບບໃດກໍແລ້ວແຕ່ເພິ່ນ. ແລ້ວກະຊິບອກອີກເລື່ອງໜຶ່ງພີ່ນ້ອງເນາະ. ສຳລັບຊ່າງແດງນີ້ ຖາມວ່າເພິ່ນເຮັດໄດ້ບໍ່ເຮືອນກໍ່ນະ ມັນກໍໄດ້ ແຕ່ວ່າກໍມີຄົນທີ່ເຮັດໄດ້ກວ່າເພິ່ນ ກໍຄືອ້າຍອັນນີ້ ອ້າຍຕຸ້ຍ. ສຳລັບອ້າຍແດງເພິ່ນກໍຈະຖະໜັດເລື່ອງສ້າງໄມ້ ເລື່ອງແບບເຮືອນໄມ້ ຖະໜັດກວ່າເຮືອນກໍ່ວ່າຊັ້ນຊະ ຊິວ່າງ່າຍໆ. ກໍເລີຍໄດ້ເອົາທາງອ້າຍຊ່າງຕຸ້ຍມາຮ່ວມງານນຳກັນ ຊ່າງກັບຊ່າງມາຢູ່ນຳກັນ ແລ້ວຄົນເປັນຄົນເປັນ ແລ້ວເວົ້າງ່າຍ ຄັນເວົ້າງ່າຍໃນເຮືອນມັນ ງານມັນຈະໄປໄວ ມັນຈະໄປດີ. ແຕ່ຖ້າຊ່າງກັບຊ່າງຢູ່ນຳກັນ ແລະຊ່າງອັນໜຶ່ງວ່າແນວໜຶ່ງ ຊ່າງໜຶ່ງວ່າແນວໜຶ່ງ ບໍ່ໄດ້ເດ້ ແມ່ນບໍ່ອ້າຍແດງ? ຮະ? ມັນເບົາໂພດ ມັນໄວ. ແມ່ນຫຍັງ? ໂອ້ ໄມ້ຫັກ. ລົດໃຫຍ່ຢຽບບໍ່ຫັກ ລົດກຳນັນຢຽບຫັກປຸດ. ໃສ່ມັນມີວັດຖຸແລ້ວ ລົດກຳນັນ. ປະມານນີ້ເດີພີ່ນ້ອງເດີເນາະ. ຖ້າມື້ນີ້ທາງຊ່າງເພິ່ນເທແລ້ວ ກະວັນຈັນ ມື້ອື່ນ ມື້ຮື ມື້ຕື່ນ ມື້ຕຶງນີ້ແຫຼະ ມື້ວັນຈັນພີ່ນ້ອງເອີຍ ຈະໄດ້ຍໍແລ້ວ ໄດ້ຍໍເສົາແລ້ວພີ່ນ້ອງເອີຍເນາະ. ກະລໍຖ້າເບິ່ງນຳກັນພີ່ນ້ອງ. ແຕ່ວ່າກະຈັກຊິທັນຫຼືບໍ່ ບ່າວຕູນກໍໄດ້ ເວົ້າເລື່ອງເງິນເລື່ອງຄຳນີ້ແຫຼະພີ່ນ້ອງເອີຍ. ຈັກຊິໄດ້ຫາຖາມພີ່ຖາມນ້ອງ ໃຜແດ່ມີ ຊິໄດ້ຢືມມາໃຊ້ກ່ອນ ເພື່ອໄດ້ຊື້ແນວກິນແນວຢາກໃນມື້ຍໍເຮືອນ. ຄັນຕິດໜີ້ໄດ້ ຄືຄ່າຊ່າງ ສົມມຸດຄືຄ່າຊ່າງນີ້ ເຮົາຕິດໜີ້ໄດ້ນີ້ ໃຄແນ່ເນາະ. ໄປຖາມເດ້ ບໍ່ເຄີຍຖາມອ້າຍແດງ. ສົມມຸດເນາະ ອ້າຍແດງ ສົມມຸດວ່ານ້ອງບໍ່ມີເງິນຈ່າຍຊີ້ ນ້ອງຊິຕິດໜີ້ ອ້າຍຊິວ່າຈັ່ງໃດ? ເປັນຫຍັງ? ບໍ່ເປັນຫຍັງເນາະ. ນີ້ສະບາຍ. ກໍສົມມຸດຄືຄ່າຊ່າງນີ້ສະບາຍເນາະ ເຮົາບໍ່ທັນມີກໍຕິດໄວ້ກ່ອນ. ແຕ່ຖ້ານ້ອງ ກໍນ້ອງເວົ້າຖາມ ກໍນ້ອງຖາມແບບນັ້ນ ນ້ອງຄິດພໍ້ຊະດອກ ຄິດພໍ້ ແລ້ວກໍເລີຍເວົ້າວ່າ ໃນເມື່ອຍໍເຮືອນນັ້ນ ເຮັດແນວໃດເນາະ ເພາະວ່າຢ້ານຫາເງິນບໍ່ທັນ. ບໍ່ມີເງິນຊິຊື້ຂອງກິນຂອງຢາກ ເພື່ອອ້າຍນ້ອງມາຊ່ອຍຍໍເສົາເຮືອນນີ້ແຫຼະ. ໄດ້ຢູ່ດອກ ແຕ່ວ່າເອົາໃຫ້ທາງຊ່າງຕຸ້ຍເພິ່ນກ່ອນແຫຼະ ຄັນມັນແລ້ວ. ທາງອ້າຍນີ້ຕິດກໍໄດ້. ທາງອ້າຍບໍ່ເປັນຫຍັງເນາະ. ແມ່ນ. ເພິ່ນມີ ໄດ້ ໄດ້ ໄດ້. ຫົວໜ້າ. ອໍ ເອົາ ຄາດວ່າ ອ້າຍແດງຄາດວ່າມື້ໃດຊິແລ້ວຕາມທີ່ເຮົາລົມກັນໄວ້ເລີຍ ຊິແລ້ວເລີຍ? ປະມານຍັງ 2 ທິດ 3 ທິດນີ້ແຫຼະ. ອໍ ໄດ້ຢູ່ ໄດ້ຢູ່ຊັ້ນ. ປະມານ 3 ທິດເນາະ. ແມ່ນ. ແລ້ວທັງແບບວ່າຕັ້ງເສົາເທ ເສົາເທຄານ ເທຄານເນາະ. ແມ່ນ. ລະອຽດໝົດເລີຍ 3 ທິດ. ໂດຍ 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 ໂດຍ. ມີແຕ່ຄືລົມມື້ນັ້ນນັ້ນແຫຼະ ຄານເທິງກະໂຕໄປທາງພຸ້ນ ຢ່າຟ້າວກໍໄດ້. ມີແຕ່ເຂົ້າໃສ່ດິນກ່ອນ. ແບບຈັກລົດເຂົ້າໄດ້ຈັກບໍ່ ບໍ່ຮູ້. ໄດ້ ໄດ້ເນາະ. ມັນ 4 ແມັດເລີຍ ຊັ້ນບໍ່ໄດ້. ລົດມັນກໍ 3 ແມັດປາຍ. ແລ້ວກໍຊິເຂົ້າໄປຖົມດິນ ເພາະວ່າບໍ່ແມ່ນຫຍັງ ຢາກໃຫ້ນ້ອງຫັ້ນສະບາຍ. ໂດຍ. ຄັນເຮົາມາເທແລ້ວ ບັດນີ້ນ້ອງກໍຊິເອົາເຂົ້າຍາກຫັ້ນນະ ເຈົ້າຊິຈ້າງເຂົາ ອັນນັ້ນ ດຸດອີຫຍັງອີກນະ. ໂດຍ ໂດຍ ໂດຍ. ອັນນີ້ຖອຍລົດມາແລ້ວ ຕຸບໆໆໆ ປະເລີຍ ປະມານວ່າມັນເຕັມທາງນັ້ນແຫຼະ ສາມສີ່ຄັນ ປະມານສາມຫ້າຄັນນີ້ພໍບໍ່ເນາະ? ຫ້ອງລະຄັນບໍ່ໄດ້ ຫ້ອງລະຄັນເລີຍເນາະ. ຢ້ານແຕ່ສ່ຳນີ້ພຸ້ນແຫຼະ ເພື່ອມັນໂຍກລົງ. ໂດຍ ອັນນີ້ກໍເອົາດິນສົດມາໃສ່ແລ້ວເນາະ ຫຼືວ່າເອົາຫີນ ຄັນເອົາຫີນນະຢ້ານຖືກເສົາຊິແຕກເນາະ. ແມ່ນ. ເອົາດິນສົດມາໃສ່ ມັນຈຶ່ງບໍ່ແຕກ. ສົດ ດິນຢູ່ອັນນະ ຄອຍລຸງ ໂຕ ໂດຍ ດິນຢູ່ຄອຍຫັ້ນເອົາມາໃສ່. ຄັກ ດິນກໍບໍ່ມີ. ໂດຍ ໂດຍ. ຄັນສົມມຸດວ່າເສົາເອກ ເສົາໃດເສົາເອກ? ເສົາເອກ. ໂດຍ ເສົາກາງ. ເສົາກາງ. ເອົາເສົານັ້ນບໍ່ເປັນເສົາເອກ? ນີ້ແຫຼະ ໝ່ອງນີ້ແຫຼະ. ໂອ້ ເສົາເອກ ພີ່ນ້ອງເອີຍ ຊິໄປເບິ່ງເສົາເອກກ່ອນ. ແລ້ວກໍມັດພີ້ໂລດແຫຼະ ມືຍໍ. ຢູ່ນີ້ເລີຍເນາະ. ກາງ ແມ່ນ. ເສົານີ້ເດີ. ເງິນຫຼຽນ ເງິນອີຫຍັງກໍຕອນນີ້ແຫຼະ ເຈົ້າໃສ່ເລີຍໂລດ. ເງິນຫຼຽນ. ບໍ່ ມືຍໍກໍໄດ້ ແມ່ນ ເງິນຫຼຽນໃຫ້ມັນອັນນັ້ນເດ້ ມັນຄ້ຳມັນຄູນຫັ້ນນະ. ໂຍນເງິນຫຼຽນໃສ່. ແມ່ນ ເງິນອັນນັ້ນນະ ແບບເປັນຫຼຽນເປັນກັກເຮົານີ້ແຫຼະ. ຊິໄດ້ແຕ່ໃສເດ້ເງິນຫຼຽນບາດນີ້ ອ້າຍແດງ. ຄັນມັນມີຫັ້ນນະ ເອົາໂຊກເອົາໄຊ ເຂົາວ່າ. ໂດຍ ເສົາ ກາງນີ້ມັນສ່ຳໃດສ່ຳໜຶ່ງນີ້ ບໍ່ມີຫຍັງມາແຕະມາຕອງໄດ້ ໝໍນັ້ນມັນໄລ່ໄດ້. ໂດຍ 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 ໂດຍ. ຊິຊອກເງິນຫຼຽນບາດນີ້ ພີ່ນ້ອງເອີຍ ຊິຊອກເງິນຫຼຽນມາໂຍນໃສ່ນີ້. ບໍ່ໄດ້ຫາຜູ້ເຖົ້າຜູ້ແກ່ມາໂຍນໃຫ້ບໍ່ ຫຼືວ່າເຮົາໂຍນເອງເລີຍໂຕນີ້? ກໍຄືເຈົ້າກັບແມ່ຫັ້ນເດ້. ແມ່ເນາະ. ລາວຍັງ ກໍໃຫ້ລາວມາໂຍນໃຫ້ ແລ້ວກໍບອກວ່າໃຫ້ຢູ່ດີມີແຮງ ຄ້ຳໃຫ້ຄູນ ຕາມເຮົາເຄີຍຖືຫັ້ນແຫຼະ. ຫຼາຍ. ໂດຍ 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 ໂດຍ. ໂຕນີ້ມັນອັນນັ້ນໂພດ ແລ້ວກໍຖົມລົງອີກເນາະ ມັນໄດ້ 10 ເຊັນເນາະ. ໃຫ້ມັນກວ້າງແລ້ວກໍຖົມເລີຍ ຕັກເລີຍ ເອົາດິນໄປເທິງລົງ ດິນທາງຂ້າງ. ເອົາດິນທາງຂ້າງຂຸດໃສ່ ເພິ່ນວ່າຈັ່ງຊັ້ນ. ແປງຂ້າງມັນແລ້ວກໍ ຕາມອ້າຍຕຸ້ຍເພິ່ນວ່າ. ປຸບປັບອີ່ຫຼີເນາະອ້າຍເນາະ. ຮະ? ປຸບປັບອີ່ຫຼີເນາະ. ໂອ້ຍ ນີ້ກໍຍັງວ່າຊ້າໜ້ອຍໜຶ່ງ. ຊ້າແລ້ວບໍ່ນີ້? ຊ້ານ້ຳຫີນນີ້ແຫຼະ. ຊ້ານ້ຳຫີນ. ໂອ້ ສະແດງວ່າອ້າຍເຄີຍໄວກວ່ານີ້. ກໍປະມານນັ້ນ ສາມມື້ ຍໍມື້ທີສາມຍໍເລີຍ. ຄົນເຮັດຍາກ ອ້າຍບໍ່ເອົາໄປ. ຍໍນ້ອຍງ່າຍເນາະ ຈຶ່ງມາເນາະ. ແມ່ນ. ສອນງ່າຍເວົ້າງ່າຍ. ວ່າຢູ່ ວ່າຢູ່ ແລ້ວກໍນ້ອງກໍເຊື່ອໃຈອ້າຍແດງຢູ່ວ່າ ຄົນໃດທີ່ອ້າຍແດງເພິ່ນພາມາ ຄົນນັ້ນຕ້ອງເວົ້າງ່າຍ. ເປັນກັນເອງ ບ່ອນໃດບໍ່ຖືກກໍ ຜິດສ່ຳນ້ອຍສ່ຳເລັກໜຶ່ງກໍມີ ບໍ່ມີດອກ ໃຜຢູ່ນຳກັນບໍ່ເຄີຍຜິດກັນເນາະ ມັນຕ້ອງມີຜິດຖຽງກັນໜ້ອຍໜຶ່ງ ກໍບໍ່ແມ່ນວ່າຊິບໍ່ມີ. ຕຳໜິກັນກໍບໍ່ເຖິງວ່າຄືອັນນັ້ນນະ. ໂດຍ. ແທນຄວາມຮູ້ເຂົາເອີ້ນວ່າ. ໂດຍ ໂດຍ ໂດຍ. ບາງຄົນເຮົາ ຄືອ້າຍນີ້ ອ້າຍບໍ່ວ່າດອກ ອ້າຍບໍ່ ໂຕໃດບໍ່ເປັນ ມັນບໍ່ເປັນໂລດ. ອ້າຍຕຸ້ຍ ບັດເທນີ້ ເທລົງຫັ້ນນີ້ ປະມານຈັກເຊັນ ຄວາມໜາມັນ? ປະມານ 10 ເຊັນ. ປະມານ 10 ເຊັນບໍ່? ແມ່ນລະ ຢ່າງບໍ່ໄດ້ 10 ເຊັນ. 15 10 ຫາ 15. ໂດຍ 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 ໂດຍ. ໂອເຄ ອ້າຍແດງ ມີແຕ່ວ່ານ້ອງຊິໄປເບິ່ງວ່າທາງນ້ອງຊາຍເພິ່ນໄດ້ໄປຊື້ແລ້ວບໍ່ຊີ້ນຫັ້ນ. ເຈົ້າ ເຈົ້າ. ຖ້າບໍ່ມີໃຜເຮັດກໍຊິບອກໃຫ້ອ້າຍແນງໄປເຮັດເດີ. ໂອເຄ ໂອເຄ. ໂດຍ ເພາະວ່າເຮັດບໍ່ເປັນດອກ ຄືມື້ນັ້ນຫັ້ນແຫຼະ ອ້າຍໄດ້ກິນນັ້ນ ແນວໃດລົດຊາດ? ບໍ່ ມັນຂາດ ຄັນວ່າອ້າຍ ຄັນວ່າອັນນັ້ນ ມັນມີສົ້ມກໍໂອເຄ. ມື້ນັ້ນຫັ້ນສົ້ມກໍບໍ່ມີ ສົ້ມກໍບໍ່ມີ ນ້ຳປາກໍບໍ່ມີ. ແມ່ນ. ຄັນມີສອງຢ່າງນັ້ນແຊບເລີຍ. ມີບີມັນອີກ ອີກ ບີອີກ. ໂອເຄ ບີ ເຮັດກ້ອຍປາກິນ. ມັນເປັນແບບມາເຟຍເລີຍເຮົາເຮັດ. ໂອເຄ ເອົາ ບາງເທື່ອນ້ອງກໍອາດຈະບໍ່ໄດ້ຢູ່ນີ້ໝົດມື້ນະ. ໂອເຄ ກໍຈະໄດ້ຝາກນຳນ້ອງນຳນຸ່ງ ແລ້ວກໍມີຫຍັງກໍໂທໃສ່ຫັ້ນແຫຼະ ຄືທີ່ຜ່ານມາຫັ້ນແຫຼະ. ໄດ້ເດີ. ເຈົ້າ ເຈົ້າ ເຈົ້າ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ບໍ່ໄດ້ມີຫຍັງຫຼາຍພີ່ນ້ອງ ບ່າວຕູນກໍມາອັບເດດເບິ່ງ ເພາະວ່າມື້ວານນີ້ບໍ່ໄດ້ມາອັບເດດເບິ່ງຕອນແລງ ທາງທີມງານຊ່າງເພິ່ນໄດ້ເຮັດຫຍັງແດ່ ແຕ່ວ່າມື້ນີ້ກະຄວາມຄືບໜ້າ ເພາະວ່າສຳລັບບ່າວຕູນນີ້ໄວແລ້ວສ່ຳນີ້ ແຕ່ວ່າທາງຊ່າງຕຸ້ຍເພິ່ນວ່າ ໂອ້ ຊ້າ ສ່ຳນີ້ຍັງຊ້າ. ສະແດງວ່າເພິ່ນເຄີຍເຮັດໄວທີ່ຜ່ານມາ ຈູດຈາດອີ່ຫຼີ. ແລ້ວກໍແຜນງານທີ່ຈະເຮັດມື້ນີ້ນີ້ແມ່ນເມຍເພິ່ນຈະເທຕີນເສົາພີ່ນ້ອງ ຕີນເພື່ອຈະຕັ້ງເສົາໄດ້ ກໍຄືເທພື້ນມັນ ເພື່ອຈະຕັ້ງໄດ້ພີ່ນ້ອງເນາະ. ແລ້ວກະຫຼັງຈາກເທແລ້ວນີ້ ສຸດແລ້ວເລີຍວຽກມື້ນີ້ຂອງເພິ່ນນີ້ແມ່ນແລ້ວເລີຍວຽກມື້ນີ້ ກໍມີແຕ່ມາຕໍ່ບັດມື້ຍໍເລີຍ. ມື້ຍໍນີ້ແມ່ນມື້ວັນຈັນເດີພີ່ນ້ອງເດີ ມື້ວັນຈັນ. ມື້ຍໍບ້ານນີ້ແມ່ນ ມື້ຍໍເສົານີ້ແມ່ນມື້ວັນຈັນເນາະ ປະມານນັ້ນພີ່ນ້ອງ. ໂອເຄ ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ. ບ່າວຕູນຊິລົງໄປຫານ້ອງບອງເພິ່ນ ທາງນ້ອງເພິ່ນໂທມາບອກວ່ານ້ອງບໍ່ສະບາຍ ໄປນຳບໍ່ໄດ້ວ່າຊັ້ນ ແຕ່ບ່າວຕູນກະບໍ່ໄດ້ຖາມ ບໍ່ໄດ້ຈີ່ ບໍ່ໄດ້ຖາມລາຍລະອຽດວ່າບໍ່ສະບາຍນະເປັນຫຍັງ ແຕ່ວ່າທີ່ຮູ້ໆມັນເຈັບທ້ອງ ເພິ່ນວ່າ ແລະເຈັບທ້ອງມັນກະຫຼາຍຊະນິດເນາະ ເຈັບທ້ອງເນາະ ວ່າເຈັບແນວໃດແດ່. ມີແຕ່ວ່າໄປເຈີກັນຢູ່ເຮືອນນ້ອງບອງເພິ່ນເລີຍພີ່ນ້ອງ. ຖ້ານ້ອງເພິ່ນເຈັບແບບວ່າແບບພະຍຸພະຍາດ ກໍຊິໄດ້ພານ້ອງໄປໂຮງໝໍ. ຖ້ານ້ອງເພິ່ນເຈັບແບບສະໄຕແບບເຈັບຜູ້ຫຍອກຜູ້ຍິງບໍ່ ຈັ່ງຊັ້ນຊີ້ ກໍແກ້ໄຂບໍ່ໄດ້ຄືກັນພີ່ນ້ອງເນາະ. ໄປພີ່ນ້ອງ ບາຍບາຍ ເຈີກັນຄລິບຕໍ່ໄປພີ່ນ້ອງເອີຍ.